ຢູ່ຈັ່ງໃດທາງແມ່ຕູ້? ໂອ້ຍ ເວລາຝົນຕົກຟ້າລົມມານີ້ ຝົນຕົກຟ້າລົມ ລູກນັ່ງຢູ່ ມັນປຽກ ບໍ່ມີບ່ອນນອນ. ປຽກໝົດເລີຍນະເນາະ. ປຽກໝົດ ຢູ່ໃນກໍປຽກໝົດຫົວ ຢູ່ນີ້ກໍປຽກຫົວໝົດ. ລຸກມານອນ ລຸກມາອີງກົກເສົາ ຫົກລ້ານລຸກມາອີງກົກເສົາ ຝົນເຊົາຈຶ່ງນອນລົງ ມັນຮົ່ວເດ້. ຍັງຮົ່ວຢູ່ແລ້ວເນາະ. ໂອ້ຍ ຢູ່ຫັ້ນແຫຼະ ແຕ່ປີກາຍນະມັນບໍ່ມີອັນປ່ຽນ. ແຕ່ວ່າຂໍອະນຸຍາດແມ່ຕູ້ນີ້ຈັກປີແລ້ວຕອນນີ້? ມັນກໍ 70 ປາຍແລ້ວ. ລູກເພິ່ນມີຈັກຄົນນະນີ້? ລູກເພິ່ນຫັ້ນ ຢູ່ພີ້ສາມ ຢູ່ພຸ້ນສອງ ເປັນຫ້າ. ຫ້າຄົນ. ປາດ ແລ້ວທາງອັນແມ່ເພິ່ນນີ້ກັບພໍ່ເພິ່ນນີ້ ເວົ້າຂໍອະນຸຍາດ ເພິ່ນແບ່ງລູກກັນບໍ່ ຫຼືວ່າຈັ່ງໃດອັນນີ້? ບໍ່ໄດ້ແບ່ງ. ບໍ່? ບໍ່ໄດ້ແບ່ງ ບໍ່ໄດ້ປັນ ມາແຕ່ໃຈເຂົາກໍຢາກຢູ່ນຳໃຜແລ້ວເຂົາຢູ່. ແມ່ນບໍ່ນ້ອງດາວ ນ້ອງເດືອນ? ທາງພໍ່ເຄີຍຮ້າຍຢູ່ບໍ່? ເຄີຍ. ຮ້າຍຕະຫຼອດແລ້ວເນາະ. ມີແຕ່ຄຶດແຫຼະບາດນີ້ ຄຶດອຸກຄຶດອັ່ງໄປແລ້ວ ເຫິງໄປເຫິງມາກໍຊິເປັນເຈັບເປັນປ່ວຍນຳລູກນຳຫຼານ. ໄປຕັ້ງໃຈເອົາເບິ່ງນີ້ແຫຼະນີ້ ທາງແມ່ຕູ້ລາວລ້ຽງເຈົ້າມາແຕ່ນ້ອຍໆພຸ້ນ ໃຫ້ຕັ້ງໃຈເອົາພີ່ນ້ອງເອີຍ ໃຫ້ຮຸ່ງຄືເດືອນຄືດາວໄດ໋ເນາະ. ຊົມຊື່ ມີທັງເດືອນມີທັງດາວ ໃຫ້ຮຸ່ງໃຫ້ແຈ້ງເດ້. ດຳໄຫວຢູ່ບໍ່? ດຽວໄປດຳເຂົາໄດ້ມີເງິນຊື້ເຂົ້າກິນເດ້. ອໍ ໂອເຄ ໂອເຄ ໃຫ້ນ້ອງດາວນ້ອງເດືອນໄປນຳເດີ. ໂດຍ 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 ກັບປີກາຍນີ້ກໍໄປເດ້ ນ້ອງເດືອນນ້ອງດາວກໍໄດ້. ຖ້າເຂົາຍັງໄດ້ກໍລໍວົງເຮືອນ. ໂອ້ຍ ເຂົ້າເບິ່ງຂ້າງໃນກ່ອນ. ໄປ ອອກໄປ. ຖືວ່າອັນນີ້ຢູ່ພີ່ນ້ອງເນາະ ທາງໄປເຂົາເດີ ທຳໄມ້ໄດ້ ຈຳໄດ້ຈັກກ້ອງ. ອັນນີ້ບ່ອນໜຶ້ງເຂົ້າບໍ່ນ້ອງ? ບ່ອນໜຶ້ງເຂົ້ານ້ຳເພິ່ນ ນີ້ ນີ້ ຫຍັງນີ້? ຕົ້ມຢາ ຕົ້ມນ້ຳກິນນີ້ແລ້ວ. ຕົ້ມນ້ຳແມ່ຕູ້ບໍ່? ໃຜກິນນ້ຳຕົ້ມ? ແມ່ຕູ້ ຢ້ານແຕນຕອດເດີ ອົບບໍ່ໄດ້ທັນເລີຍນະ. ເວລາຝົນຕົກນີ້ກໍ ໂອ້ຍເນາະ ຄືຊິປຽກໄປເລີຍເນາະ. ມາ ອ້າຍຖ່າຍຮູບນຳບັດໜຶ່ງໄວ້ ມາຢືນຂ້າງກັນໄວ້ ກັບທາງອັນ ທາງດ້ານນີ້ ນີ້ ຢືນບັງນີ້ ດຽວຈະຖ່າຍຮູບປິ່ນໄປເຮືອນພຸ້ນ ນີ້ ຢືນຂ້າງກັນເດີ. ນົບມື ນົບມື ນົບມືເບິດສອງຄົນເດີ. ໜຶ່ງ ສອງ. ຕອນນີ້ມາຢູ່ທີ່ ມາເຮືອນນີ້ແຫຼະພີ່ນ້ອງເອີຍ ເຮືອນທາງ ເຮືອນແມ່ຕູ້ເພິ່ນເນາະພີ່ນ້ອງເນາະ ເຮືອນແມ່ຕູ້ສໍບໍເນາະ. ນ້ອງຫຼ້າຊິເຂົ້າມາເບິ່ງອີກເທື່ອພີ່ນ້ອງເນາະ. ທາງນ້ອງຫຼ້າກໍດຽວເຂົ້າມາເບິ່ງໄປຊາລ້ານແປດເພິ່ນກ່ອນຈັກໜ້ອຍເນາະ. ໄປໄຮ່ໄປນາກໍແລ່ນກາຍໄປກາຍມາຢູ່ພີ່ນ້ອງເອີຍເນາະ. ມື້ນີ້ດຽວຊິແວ່ເບິ່ງກ່ອນ. ເອົາ ຈັ່ງໃດກໍໄດ້ເນາະ ທັກທາຍສະບາຍດີເນາະ. ເອົາ ສະບາຍດີທາງນ້ອງລັນນຳພີ່ນ້ອງເອີຍເນາະ. ທັກທາຍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ. ພີ່ນ້ອງເອີຍເນາະ ດຽວມາແວະວຽນເບິ່ງທາງນີ້ກ່ອນພີ່ນ້ອງເນາະ. ເບິ່ງເຮືອນຊາລ້ານແປດກໍໄດ້. ເບິ່ງກໍຊິຊຸດໂຊມລົງກັນໄປເລື້ອຍໆເນາະ. ນ້ອງຫຼ້າເຂົ້າມາຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ ປີກາຍນີ້ເນາະ. ແຕ່ກໍບໍ່ໄດ້ເຂົ້າມາເລີຍພີ່ນ້ອງເນາະ. ແລ້ວກໍມື້ນີ້ໄດ້ຖືໂອກາດແວະວຽນເຂົ້າມາພີ່ນ້ອງເນາະ. ຊ່ວງນີ້ຍັງແບບວ່າງໆວຽກແດ່ ນ້ອງຫຼ້າເອງກໍໄດ້. ດຽວຊິເຂົ້າມາເບິ່ງກ່ອນພີ່ນ້ອງເອີຍເນາະ. ທາງລູກໆຫຼານເພິ່ນຍັງຢູ່ຄົບກັນຄູ່ຄົນບໍ່ເນາະ. ມາໃນອັນປີກາຍນີ້ກໍເນາະ ມີແຕ່ເດັກນ້ອຍພີ່ນ້ອງເນາະ. ມາປີນີ້ຈັກຊິຢູ່ເບິດຄູ່ຄົນຫຼືບໍ່ ຄືວ່າເຫັນແຕ່ແມ່ຕູ້ເພິ່ນພີ່ນ້ອງເອີຍ ຢູ່ໃນເຮືອນນີ້ກໍໄດ້ ກອກແກກໆລາວກໍໄດ້ ຈັກຢູ່ຈັ່ງໃດ ກິນຈັ່ງໃດເນາະ. ເຂົ້ານ້ຳຈຳປາຫາຢູ່ໃສ ກິນຢູ່ໃສພີ່ນ້ອງເອີຍເນາະ. ຄືວ່າໄຮ່ນາຕາກ້າກໍບໍ່ມີນຳເພິ່ນ. ຄັນມີກໍຈັກຊິເຮັດຈັ່ງໃດພີ່ນ້ອງເນາະ. ເບິ່ງລົດໄຖລົດຫຍັງກໍບໍ່ມີເນາະ. ເມື່ອຍແຂນເດ້ພີ່ນ້ອງເອີຍເນາະ ຂາກ້ອງກໍໃຫ້ອອກປະຢູ່ນາ ບໍ່ໄດ້ເອົາພີ່ນ້ອງເນາະ ຂາກ້ອງປະຢູ່ນາວ່າຊັ້ນ ຈັບໄປຈັບມາຈົນເມື່ອຍແຂນພຸ້ນແຫຼະ ເພື່ອຊິແລ້ວຄລິບ ແລ້ວກໍນ້ອງຫຼ້າກໍມີຂອງຝາກຂອງຕ້ອນເພິ່ນຢູ່ພີ່ນ້ອງເນາະ ມາແວະມາວຽນກໍໄດ້ ດຽວວ່າຈະເຂົ້າໄປຖາມໄຖ່ເພິ່ນກ່ອນພີ່ນ້ອງເນາະ ຢູ່ຈັ່ງໃດເນາະ ເວລາຝົນຕົກມັນຊິບໍ່ຫົວບໍ່ໂທ ເບິ່ງດູຫັ້ນ ນ້ຳຈະປຽກເບິດເລີຍເດ້ນີ້ເນາະ ຂະໜາດເຮືອນລາວເຮົາຫຼັງບັກໃຫຍ່ໆຍັງປຽກ ຄິດສ່ຳນີ້ແຫຼະພີ່ນ້ອງເອີຍ ເຮືອນນ້ອງຫຼ້າຍັງ ເວລາລົມມານີ້ ໂອ້ ຍັງປຽກເລີຍ ອັນນີ້ບໍ່ເຫຼືອເລີຍ ຖ້າວ່ານ້ອງຫຼ້າເບິ່ງຢູ່ພີ່ນ້ອງ ຖ້າວ່າຝົນຕົກນີ້ເນາະ ເບິ່ງແລ້ວຊິ ໂອ້ ໜ້າໄປໂຕນເພິ່ນເນາະ ເວລານ້ອງຫຼ້າຂີ່ລົດກາຍໄປກາຍມານີ້ ພີ່ນ້ອງເຫັນຢູ່ເດ້ ລູກຫຼານນັ່ງເຕັມຢູ່ ນັ່ງຊຶມໆຢູ່ລະແຕ່ລະຄົນພີ່ນ້ອງເນາະ ຢ້ານວ່າບໍ່ມີເຂົ້າຢູ່ເຂົ້າກິນບໍ່ຈັກພີ່ນ້ອງເອີຍ. ໄປ ດຽວມື້ນີ້ນ້ອງຫຼ້າໄດ້ຖືໂອກາດມາແວະເບິ່ງເນາະ ເພື່ອມີທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເນາະ ເຫັນອົກເຫັນໃຈ ແລ້ວກະເມດຕາພີ່ນ້ອງເນາະ ຊ່ອຍເຫຼືອທາງແມ່ຕູ້ກັບຫຼານເພິ່ນພີ່ນ້ອງເນາະ ທາງອີ່ຕົນແຕ່ຫຼານນ້ອຍເລີຍພີ່ນ້ອງເນາະ ຈັກຈັ່ງໃດເນາະ ກິນເຂົ້າກໍໄດ້ ບໍ່ຮູ້ພີ່ນ້ອງ ບ່ອນໜຶ້ງເຂົ້າໜຶ້ງນ້ຳເພິ່ນມີຈັ່ງໃດແດ່ເນາະ. ໄປ ດຽວນ້ອງຫຼ້າຊິຊວນເອັຟຊີມາເບິ່ງໃນມື້ນີ້ນະພີ່ນ້ອງເອີຍ ຖ້າເປັນບ້ານນ້ອງຫຼ້າເອງເດີພີ່ນ້ອງເນາະ ເປັນບ້ານໂພນສະຫວ່າງເອງເນາະ ທາງເຂົ້າເຮືອນນ້ອງຫຼ້ານີ້ແຫຼະພີ່ນ້ອງເອີຍ ອັນນີ້ເຂົ້າໄປພຸ້ນ ເຮືອນນ້ອງຫຼ້າກໍເຂົ້າໄປທາງນີ້ພີ່ນ້ອງ ເຂົ້າແລ່ນໄປຕົງນີ້ ແລ່ນໄປທີ່ກໍຊິແມ່ນທາງດຳເນາະ ອອກໄປທາງດຳພີ່ນ້ອງເອີຍ. ໄປ ດຽວຊວນເອັຟຊີໄປເບິ່ງນຳກັນກ່ອນເນາະ. ສຽງລົດເດ້ ນຳເພິ່ນວ່າ ບ້ານລະເທີ. ຫຶ? ອໍ ຢູ່ນີ້ ພີ່ນ້ອງເນາະ ຂາກ້ອງກໍບໍ່ມີ ໃຫ້ທາງນ້ອງລັນເພິ່ນເປັນຕາກ້ອງ. ໄປ ດຽວມາເບິ່ງກ່ອນ. ເບິ່ງແຕ່ປະຕູຮົ້ວເພິ່ນເນາະ ປະຕູຮົ້ວ ປະຕູຮົ້ວມັນເຮັດມັດເອົາ ອໍ ທາງເຂົ້າກໍກະຈອກດຽວເນາະ. ດິນເທົ່ານີ້ບໍ່ແມ່ຕູ້? ມີເທົ່ານີ້ລະດິນເນາະ. ແລ້ວ ຂໍອະນຸຍາດເດີ ຂໍເຂົ້າເບິ່ງ. ນີ້ເອົາມານັ່ງຢູ່ພີ້ ນີ້ເອົາມານັ່ງຢູ່ພີ້ກໍໄດ້ແມ່ຕູ້. ຢ່າມາ ເອົາມາພີ້ເບິດກໍໄດ້. ມາ ມາ ນີ້ເອົາມາຢູ່ພີ້. ມັນແຈ້ງ ແຈ້ງ ມາ ມາ ລູກ ມາ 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 ມາ. ບໍ່ໄດ້ອ້າຍ ບໍ່ໄດ້ນ້ອງ. ນັ່ງແມ. ປົບພຸ້ນປົບພີ້ຢູ່ ບໍ່ປົບແນວໃດ ບໍ່ມີຢູ່ມີກິນເດ້. ແລ້ວປົບມາຫາຍ່າ ປົບມາຫາແມ່. ດຽວເຂົາຈັບກ້ອງກໍໄດ້. ພີ່ນ້ອງເນາະ ເຂົ້າມານັ່ງໃກ້ໆກັນດູຫຼ້າໄວ້ ເຂົ້າມາຢູ່ໃກ້ໆກັນນີ້ໄວ້. ນີ້ ຢູ່ນີ້ ກ້ອງມັນຈັ່ງເຫັນ. ມັນຈັ່ງເຂົ້າກັນ. ອັນນັ້ນເຫັນຂ້າງກັນ. ພີ່ນ້ອງເນາະ ເອົາ ສະບາຍດີກັນທຸກຄົນເນາະ. ສະບາຍດີ. ພີ່ນ້ອງເນາະ ຢູ່ກັນເທົ່ານີ້ບໍ່ແມ່ຕູ້? ເອື້ອຍໄປຫຼິ້ນແລ້ວເດ້ ເອື້ອຍຫັ້ນ ເອື້ອຍ. ອາຍກ້ອງບໍ່? ກ້າເຂົ້າກ້ອງເນາະ. ເນາະ ພີ່ນ້ອງເນາະ. ເຫຼືອແຕ່ສາມແມ່ຫຼານນີ້ແຫຼະ. ເຫຼືອແຕ່ສາມແມ່ຫຼານນີ້. ແມ່ນ. ຢູ່ກັນຈັກຄົນຕອນນີ້? ຕອນນີ້ ແມ່ນ ສີ່ຄົນ. ຢູ່ກັນສີ່ຄົນ. ທາງອັນຜູ້ຍິງນັ້ນ ທາງອັນຫຼານຜູ້ຍິງນະ ເພິ່ນໄປຫຼິ້ນລະ? ໄປຫຼິ້ນແລ້ວ. ຍັງເຫຼືອແຕ່ອັນນີ້ເນາະ ຍັງເຫຼືອແຕ່ນ້ອງ ນ້ອງເພິ່ນ ນ້ອງເພິ່ນເດ້ເນາະ. ນ້ອງ ນ້ອງເພິ່ນແຫຼະ ນ້ອງແທ້ໆເດ້ເນາະ. ເພິ່ນເປັນເອື້ອຍກົກ ຜູ້ນີ້ນ້ອງ. ຜູ້ໃດເປັນດາວ ນ້ອງດາວ ເພິ່ນຜູ້ໃດວ່ານ້ອງດາວ? ນ້ອງດາວ. ຜູ້ນີ້ບໍ່? ນ້ອງເດືອນຕົວນ້ອຍ. ອໍ ທັງດາວທັງເດືອນ ພີ່ນ້ອງເນາະ. ນ້ອງດາວ ນ້ອງເດືອນ. ໂອ້ ໂອ້ ສຽງໂທລະສັບເດ້ເພິ່ນ. ຢູ່ຈັ່ງໃດທາງແມ່ຕູ້? ໂອ້ ເວລາຝົນຕົກຟ້າລົມມານີ້ ຝົນຕົກຟ້າລົມ ລູກນັ່ງຢູ່ ມັນປຽກ ບໍ່ມີບ່ອນນອນ. ປຽກໝົດເລີຍນະເນາະ. ປຽກໝົດ ຢູ່ໃນກໍປຽກໝົດຫົວ ຢູ່ນີ້ກໍປຽກຫົວໝົດ. ລຸກມານອນ ບໍ່ ລຸກມາອີງກົກເສົາ ຫົກຫຼານລຸກມາອີງກົກເສົາ ຝົນເຊົາຈຶ່ງນອນລົງ ມັນຮົ່ວເດ້. ຍັງຮົ່ວຢູ່ແຫຼະເນາະ. ຮົ່ວຢູ່ຫັ້ນແລ້ວ ແຕ່ປີກາຍນະມັນບໍ່ມີອັນປ່ຽນ. ແຕ່ປີກາຍນັ້ນແຫຼະພີ່ນ້ອງ ນ້ອງຫຼ້າເຂົ້າມາຢູ່ເທື່ອໜຶ່ງ ເຂົ້າມາກະ ໂອ້ຍ ນ້ອງຫຼ້າກະບໍ່ໄດ້ເຂົ້າມາເບິ່ງເລີຍບັດນີ້. ມັນກະເປັນຕາອັນນີ້ຢູ່ ມັນກະສະພາບອັນນີ້ແລ້ວ ຂາດໆເຂີນໆ ເຫັນໄດ ມັນບໍ່ມີເນາະ ຂາດໆເຂີນໆ ຄູ່ມື້ນີ້ ຄືຄູ່ມື້ນີ້ຈົນບໍ່ມີແຮງມີງາຍໄປ ຍ່າກະເຖົ້າແລ້ວ ບໍ່ຈັກແນວເຮັດຫຍັງຫາ. ຂໍອະນຸຍາດ ຫຼານກະຍັງນ້ອຍ. ວ່າຂໍອະນຸຍາດ ແມ່ຕູ້ນີ້ຈັກປີລະຕອນນີ້? ປະມານກະ 70 ປາຍແລ້ວ. 70 ແລ້ວ. 70 ປາຍແລ້ວ. ທາງອັນນ້ອງດາວເພິ່ນໄດ້ຈັກປີ ພໍຮູ້ຢູ່ບໍ່? 10 ປາຍປີນີ້ແຫຼະ ທາງນ້ອງດາວ ຮອດແລ້ວບໍ່ 13. ປະມານ 12 13 ເນາະ. ທາງເດືອນນີ້ຊິປະມານ 10 ຫຼື 11 ເນາະ. ປານນັ້ນ. ໄລ່ເລ່ຍກັນນະພີ່ນ້ອງເອີຍເນາະ ສອງອ້າຍນ້ອງເພິ່ນ. ຂອງຈູໃຫຍ່ເທົ່ານີ້ແຫຼະ. ຢູ່ນຳແມ່ເພິ່ນສອງ ຢູ່ນຳຍ່ານະກະສາມ ທັງເອື້ອຍ. ທາງແມ່ເພິ່ນເດ້ຊະ? ທາງແມ່ເພິ່ນກະ ເພິ່ນມາແລ້ວບໍ່ ແຕ່ໄປເຮັດງານເຮັດຫຍັງ? ໂອ້ ຕື່ນມື້ເຊົ້າເພິ່ນໄປຮັບຈ້າງດຳນາ. ບັດຕອນເພິ່ນມາແຕ່ດຳນາແລ້ວ ເພິ່ນນອນຢູ່ພີ້ບໍ່? ບໍ່ແລ້ວ ເພິ່ນກໍຢູ່ເຮືອນເພິ່ນພຸ້ນແຫຼະ ຂອງແນວເຂົ້າປາກຫັ້ນແຫຼະ. ລາວໄປຢູ່ນຳຜົວບໍ່? ລູກຢູ່ນຳພໍ່ ລູກຢູ່ນ້ອຍໄປນຳແມ່. ສະແດງວ່າເພິ່ນ ລູກຢູ່ໃຫຍ່ຢູ່ນຳພໍ່. ແບບຢູ່ນຳແມ່ບໍ່ມີກິນກໍປົບມາຫາພໍ່. ພໍ່ກໍຊິມີໃຊ້ ພໍ່ກໍບໍ່ໄດ້ຮັບຈ້າງທຳງານ ພໍ່ກໍກິນແຕ່ເຫຼົ້າຫັ້ນ. ເຮັດໃດຊິໄດ້ກິນ ພໍ່ເພິ່ນມາກິນນຳຍ່າ ຍ່າປະເຖົ້າແຫຼະ. ສະແດງວ່າອັນລູກເພິ່ນມີຈັກຄົນອັນນີ້? ລູກເພິ່ນຫັ້ນ ຢູ່ພີ້ສາມ ຢູ່ພຸ້ນສອງ ເປັນຫ້າ. ຫ້າຄົນ. ປາດ ເປັນຫ້າຄົນ ໂດ ຫ້າຄົນ ຜູ້ທີຫົກເສຍ. ຜູ້ທີຫົກໄດ້ເສຍ. ຫ້າຄົນແລ້ວ ມາອາໄສຢູ່ນຳແມ່ຕູ້ເບິດບາດນີ້? ມາອາໄສຢູ່ນຳແມ່ຕູ້ສາມຄົນ ສີ່ທັງພໍ່. ສີ່ທັງພໍ່. ພໍ່ລາວຊະ ລາວໄປໃສ? ບໍ່ຢູ່. ໄປໃສແລ້ວ? ບໍ່ຈັກເນາະ. ໄປທາງໃດແລ້ວ ໄປ ຫາກິນເຫຼົ້າກິນຫຍັງໄປຫັ້ນນະ. ໄປໃນນັ້ນແຫຼະ. ໄປປັກແປ້ງບັກບໍໄປໃນນັ້ນແຫຼະ. ເຊື່ອເຂົາ ແນວເຂົາເຊື່ອເຂົາ ມັນກໍຄືກັນນັ້ນແຫຼະ ມັນບໍ່ຈັກກັນ. ຫຼິ້ນໄປເບິດເນາະ. ຫຼິ້ນໄປເບິດ. ບໍ່ຈັກ ສະຕິ. ຄັນບໍ່ມີຢູ່ມີກິນແລ້ວກໍມາດ່າເຈົ້າ. ແກງຫົວ ມັນກໍຈະອົກໃຈຍ້ອນຫຼານນີ້ແຫຼະ. ບໍ່ກິນ ແບບວ່າມີກິນຫຼືບໍ່ມີກິນ ບໍ່ດ່າ ບໍ່ເວົ້າ ບໍ່ປອດ ກໍບໍ່ເປັນຫຍັງ. ອັນນີ້ດ່ານຳບໍ່? ມີກໍກິນ. ດ່າຮ້າຍພ້ອມ. ໂອ້ຍ ອົກໃຈ ທັງທຸກ ທຸກວຽກທຸກງານ ທຸກຫາຢູ່ຫາກິນ ບ່ອນໃດໝູ່ຈ້າງ ລູກຄ້າ ລູກຫຍັງໄປໂລດ ພໍໄດ້ 9,000 10,000 ມາຊື້ໝີ່ນີ້ແລ້ວ ມາລວກສູ່ຫຼານກິນຄືເຊົ້ານີ້ເດ້. ບໍ່ມີເຂົ້າງ່າຍກະຊື້ໝີ່ມາລວກສູ່ກັນກິນຫັ້ນເດ້ ຜູ້ລະຖົງເລີຍເດ້. ສາມຄົນກໍສາມຖົງເລີຍເດ້. ໂດຍ. ຍ່າກໍປະເຖົ້າແລ້ວ ຊິໄປຫາຮັບຈ້າງແນວໃດຊິໄດ້? ເນາະ. ເຖົ້າແລ້ວໄປຮັບຈ້າງຫຼາຍເປັນເມື່ອຍບາດນີ້. ທາງນ້ອງໆເພິ່ນຍັງໄປໂຮງຮຽນຢູ່ບໍ່ ຫຼືວ່າຍັງເຂົ້າຢູ່ບໍ່ ຫຼືວ່າ ໝໍນີ້ຫັ້ນ ແບບວ່າເພິ່ນຮຽນບໍ່ໄດ້ ບໍ່ມີເງິນສົ່ງເສີມ ເພິ່ນກໍເລີຍອອກຈົບ. ອອກເລີຍ ໝໍດາວນີ້ບໍ່? ນ້ອງດາວນີ້ບໍ່? ຈົບ ປ.5 ແລ້ວກໍອອກເລີຍ. ເດືອນນີ້ຊະ? ໝໍເດືອນນີ້ຍັງ ຍັງຮຽນຢູ່. ຍັງຮຽນຢູ່. ຢູ່ຫ້ອງ ປ.ໃດລະ? ປ.3. ປ.3 ຫ້ອງ ປ.3 ພີ່ນ້ອງເອີຍເນາະ. ທາງເດືອນເພິ່ນເລີຍອອກເລີຍເນາະ. ອອກເລີຍ. ອອກໄປຫາຢູ່ຫາກິນນຳແມ່ຕູ້ນີ້ແຫຼະເນາະ. ແບບວ່າມັນບໍ່ມີລົດມີລາງໄປຮຽນ ແບບວ່າໄປຮຽນ ມ.1 ຢູ່ບ້ານເດືອນ ແລ້ວບໍ່ມີລົດໃຫ້ໄປ ໄປແລ້ວກໍເລີຍອອກເລີຍ. ບໍ່ມີລົດຖີບຄືໝູ່ ຊິຂີ່ໄປກໍອອກເລີຍ. ຍ້ອນຫາທຸກຫາຍາກ ເຮົາບໍ່ມີອັນຢູ່ອັນກິນກໍບໍ່ມີ ລົດລາງກໍບໍ່ມີ ສົ່ງເສີມລູກຈາກຫຼານ ກໍເລີຍໃຫ້ຫຼານອອກເລີຍ. ໂດຍ ສະແດງວ່າເພິ່ນຈົບຫ້ອງ ປ.5 ແລ້ວເນາະ. ຈົບຫ້ອງ ປ.5 ກໍມີໃບປະກາດເພິ່ນແລ້ວ. ຈົບຫ້ອງ ປ.5 ມີໃບປະກາດຮຽບຮ້ອຍ. ໄປເສັງນຳເພິ່ນຢູ່ເນາະ. ເສັງແລ້ວ ຊິໄປ ມ.1 ແລ້ວບໍ່ມີລົດທີ່ໄປ. ອອກກ່ອນ. ອອກ. ເນາະ. ຍາປັນຍາບໍ່ມີຈະເຮັດໄດ້. ໂດຍ. ເວົ້າຫຍັງ ເງິນສົ່ງເສີມຫຼານ ເນາະ. ເງິນຊິຊື້ກິນເຂົ້າສູ່ຫຼານກິນກໍຍັງບໍ່ມີແລ້ວ. ຈັກໄດ້ຊື້ເຂົ້າແລງງ່າຍເນາະ ແຕ່ລະມື້. ແຕ່ລະມື້ກິນມື້ ທາງອັນແມ່ຕູ້ເຖົ້າແລ້ວເນາະ ເວົ້າຂໍອະນຸຍາດເປັນເຖົ້າແລ້ວ ຈັກຊິຫາວ່າໄດ້ 70 ປາຍປີແລ້ວພີ່ນ້ອງ. ໄປກໍບໍ່ໄດ້ເດ້ນີ້ ຄັນສົມມຸດໄປຮັບຈ້າງທຳງານໄປບ່ອນອື່ນໄປເມື່ອຍໄດ້ບາດນີ້. ພໍໄປ ໄປໄດ້ໃນບ້ານເຮົານີ້ແລ້ວ. ຮັບຈ້າງລູກຄ້າດຳນາໃນບ້ານເຮົານີ້ແລ້ວ. ຊິໄດ້ເຮົາໄດ້ເຖົ້າແລ້ວ ເມື່ອຍແລ້ວ ບໍ່ຄືແຕ່ກີ້ເດ້ ຍັງໜຸ່ມ. ຫາກິນກຸມຫຼານ. ບັດນີ້ຫາກິນກໍບໍ່ກຸມຫຼານແລ້ວບັດນີ້. ແລ້ວທາງອັນແມ່ເພິ່ນນີ້ກັບພໍ່ເພິ່ນນີ້ ເວົ້າຂໍອະນຸຍາດ ເພິ່ນແບ່ງລູກກັນບໍ່ ຫຼືວ່າຈັ່ງໃດອັນນີ້? ບໍ່ໄດ້ແບ່ງ. ບໍ່? ບໍ່ໄດ້ແບ່ງ ບໍ່ໄດ້ປັນ ວ່າແຕ່ໃຈເຂົາກໍຢາກຢູ່ນຳໃຜລະເຂົາຢູ່. ເອີ ອີງຕາມລູກ ຊ່ຳເຂົາໃຫຍ່. ເອີ ຄິດວ່າເພິ່ນ ຄັນຊິແບ່ງກັນກະມາແບ່ງແບບວ່າເຂົາປະກັນກໍບໍ່ໄດ້ເສຍຮີດເສຍຄອງ. ເອີ ຂອງເມຍນີ້ປະ. ເມຍນີ້ປະ ກັບເມຍເສຍ. ໂດຍ ເມຍເສຍເອງ ຜົວລະບໍ່ໄດ້ເສຍ ແລະລູກນີ້ບໍ່ໄດ້ຫ່ວງບໍ່ໄດ້ຫ້າມ ແບບວ່າເຂົາຍັງນ້ອຍ ລະເຂົາຢາກຢູ່ນຳພໍ່ກໍໃຫ້ເຂົາຢູ່ ຢາກຢູ່ນຳໃຜກໍຢູ່ເນາະ ຢາກຢູ່ນຳແມ່ກໍໃຫ້ເຂົາຢູ່. ຊ່ຳເຂົາໃຫຍ່ ເຂົາເລືອກຢູ່. ອັນນີ້ຍັງນ້ອຍ ແລະໃຜກໍລ້ຽງ ໃຜມີໃຫ້ເຂົາກິນ. ປານນັ້ນຍັງບໍ່ມີກິນແຫຼະ ພໍ່ແມ່ກໍໄດ້. ມີຫຍັງ ພໍ່ກໍບໍ່ໄດ້ຫາຫຍັງ. ຄັນໄດ້ເງິນ 9000 10000 ກໍມີແຕ່ກວດເຫຼົ້າເທົ່ານັ້ນ. ເອົາຫຍັງມາ? ຄືວ່າທາງແມ່ເພິ່ນນີ້ ເພິ່ນເປັນຄົນບ້ານໃຫຍ່ບໍ່? ຄົນບ້ານໃຫຍ່. ເອີ ນ້ອງຫຼ້າຄິດວ່າເພິ່ນເອົາຜົວໃນບ້ານໃຫຍ່ ບໍ່ແມ່ນເນາະ? ບໍ່ ສະແດງເມືອເຮືອນນັ້ນ ຜົວກໍແມ່ ກໍເຂົາຮ້ອງວ່າປ້າດີ ປ້າດີຫັ້ນ ກໍແມ່ເພິ່ນແຫຼະນະ ແມ່ເຂົາອີມີມາຫັ້ນ. ອໍ ກໍເພິ່ນເປັນອ້າຍກົກ. ບັກດີໂລດເປັນອ້າຍກົກ. ເມຍເພິ່ນຢູ່ບ້ານໃຫຍ່ ເມຍເພິ່ນກໍເປັນຄົນບ້ານໃຫຍ່ເນາະ. ຄົນທາງບ້ານໃຫຍ່ ຄົນບ້ານໃຫຍ່. ຜົວລະຄົນບ້ານນ້ອຍ. ຍ້ອນອັນນີ້ແຫຼະ ມັນເປັນຫຍັງນະ ມັນຍ້ອນກິນເຫຼົ້າກິນຢານີ້ແຫຼະ ເມຍກໍ ອົດບໍ່ໄດ້ເນາະ. ອົດບໍ່ໄດ້ ຢູ່ນຳບໍ່ໄດ້ ປະ ຢູ່ນຳບໍ່ໄດ້ກໍອົດບໍ່ໄດ້ກໍປະ ເມຍກໍໄປ. ໄປ ໄປມັນ ຍ້ອນກິນເຫຼົ້ານີ້ແຫຼະ. ອັນອື່ນກໍບໍ່ວ່າຫຍັງດອກ. ວ່າທາງແມ່ເພິ່ນກໍ ວັນນັ້ນ ອັນເຫັນເພິ່ນມາຫຼິ້ນມາຢ້ຽມຢູ່ບໍ່? ມາຢູ່ ວານນີ້ມາຢູ່. ມາຢູ່ບໍ່? ເອີ ມາ ຄິດວ່າເພິ່ນມານອນຢູ່ນຳກັນເບິດທຸກຄົນຊະດອກເນາະ. ຢູ່ເຮືອນໃຜເຮືອນມັນ. ເອີ ແມ່ເມຍເພິ່ນກໍຢູ່ນຳແມ່ເຖົ້າເພິ່ນ. ທາງຜົວກໍຢູ່ແຕ່ຜູ້ເຮືອນຜູ້ດຽວຫັ້ນແຫຼະ. ຕອນນີ້ຄົນບໍ່ມີຄອບມີຄົວ ເຮືອນໂຮງຮຽນຫັ້ນແຫຼະ. ເອີ ເພິ່ນມີເຮືອນອີກຕ່າງຫາກແລ້ວເນາະ. ເອີ ຢູ່ຫັ້ນເນາະ ເຮືອນທາງອັນພໍ່ຢູ່ນີ້ເນາະ. ນີ້ ເຮືອນຢູ່ແຕ່ນັ້ນ ແຕ່ ແຕ່ບໍ່ໄດ້ຢູ່ເຮືອນແຫຼະ ຄົນກິນເຫຼົ້າ ຄັນມັນບໍ່ເມົາມັນກໍມານອນເຮືອນ ຄັນມັນເມົາແລ້ວມັນກໍເອົາແຕ່ມັນຢາກໄປ. ຄັນເມົາບາງທີກໍມາກໍ່ກວນຢູ່ນີ້ແຫຼະເນາະ. ເຄີຍມາຢູ່ບໍ່ ກໍ່ກວນທາງປະຕູແມ່ຕູ້? ກັບຜູ້ໃດຜູ້ນ້ອຍ ເອີ ກັບຫຍັງ ເພິ່ນມາຮ້າຍບໍ່? ໂອ້ ເພິ່ນມາ ມີຄົນແລ້ວບໍ່ມີເພິ່ນກໍດ່າແລ້ວ. ໂວຍວາຍແລ້ວ ຈັ່ງວ່າ ໂອ້ຍ ສາທຸ ໄປວາຍນີ້ກໍເອົາເງິນເອົາຄຳ ເອົາເງິນໃຫ້ລາວຊື້ເຫຼົ້າໄດ້ຍອມໆ ຄັນວ່າລາວຂໍກິນແລ້ວຊື້ອັນນັ້ນຊື້ອັນນີ້ໃຫ້. ເອີ ໃຜໃນຄຳວ່າເອົາເງິນນີ້ ລາວບໍ່ຊື້ແນວອື່ນ ແມ່ນລາວຊື້ເຫຼົ້າກິນ. ຊື້ເຫຼົ້າກິນແລ້ວກໍມາກໍ່ກວນນຳປ້ານຳອັນນີ້ແຫຼະ ມາດ່າໂວຍວາຍນີ້ແຫຼະ. ແມ່ນຊິເມົາແລ້ວນອນໄດ້ ເມົາແລ້ວດ່ານີ້ນັ້ນດ່ານີ້ແຫຼະ. ຄົບເບິດເນາະ. ໂອ້ຍ ຄົບໝົດ ຈົນຢູ່ບໍ່ໄດ້ ຢູ່ບໍ່ໄດ້ ເບິດຄູ່ມື້ນີ້ ຈະວ່າໃນອົກ ມັນຊິໂຊຍ້ອນອົກຫຼານນີ້ແຫຼະ. ມັນບໍ່ສະຫງົບບໍ່ຫຍັງ. ມາວົນມາວາຍ ມາດ່າເຈົ້າດ່ານີ້ນັ້ນດ່ານີ້ນີ້ ແນວບໍ່ເວົ້າກໍເວົ້າ ແນວບໍ່ອອກກໍອອກ ມັນເວົ້າໄປໝົດ ແລ້ວເຈົ້າກໍຄິດໄປຄິດມາກໍອົກນຳ ກໍເລີຍຊິເປັນຊິປ່ວຍຊິຊູ້ນຳຜູ້ດ່າຫັ້ນແຫຼະ. ລະວ່າທຸກຍາກກໍຢາກ ຄັນຍັງບໍ່ດ່າບໍ່ປ້ອນ ມີສ່ຳໃດເຮົາກໍກິນ ກິນສ່ຳນັ້ນເນາະ. ເອີ ບໍ່ມີເຮົາກໍຫາຂໍກິນກໍຫຍັງຫັ້ນແຫຼະ. ໂອ້ຍ ຄືຜ່ານມາແຫຼະ ປ້ານີ້ໄປຫາຂໍຫາຫຍັງໄດ້ມາສູ່ຫຼານກິນ ຄະແນນ ຄະແນນບໍ່ດ່າ. ໂອ້ຍ ອັນນີ້ຄື ໂອ້ຍ ໄດ້ກິນກໍດ່າ ບໍ່ໄດ້ກິນກໍດ່າ ມັນລະອົກໂຕນັ້ນ. ແມ່ນບໍ່ນ້ອງດາວນ້ອງເດືອນ ທາງພໍ່ເຄີຍຮ້າຍຢູ່ບໍ່? ເຄີຍ. ຮ້າຍຕະຫຼອດແລ້ວເນາະ. ໂດຍ. ປົບແລ້ວເພິ່ນກໍໄດ້ ຊຸມເພິ່ນກໍປົບໝົດເດ້. ເຄີຍປົບແລ່ນແລ້ວເນາະ ຢ້ານເພິ່ນຮ້າຍເພິ່ນຕີ. ຄັນໄປແລ້ວ ຍ່າຈັກໄປທາງໃດ ລູກຈັກໄປທາງໃດ ແລ້ວລາວກໍໃຫຍ່ຜູ້ດຽວແລ້ວແຫຼະ. ເອີ ມາລະວາດແຖວນີ້ແລ້ວເນາະ. ຖ້ວຍບ່ວງຈະບໍ່ຍັງແລ້ວ ທັບຖິ້ມໝົດ. ບໍ່ຕົກນ້ຳກໍຕົກໃນ ຈະເອົາບໍ່ຍັງແລ້ວ. ຈັກຊິຮ້າຍສັງເນາະ ກິນເຫຼົ້າກິນເບຍມາພັດຮ້າຍສະໄລເຮືອນຊານບາດ. ຈັກບໍ່ເປັນ. ຄັນບໍ່ເມົາແລ້ວບໍ່ເປັນຫຍັງ. ຄັນເມົາແລ້ວໂວຍວາຍໝົດ ບໍ່ໄດ້ຢ້ານໃຜ ໃຫຍ່ຜູ້ດຽວ. ວ່າແຕ່ຕົວເອງໃຫຍ່. ຜູ້ປ້ານີ້ກໍຕະກີ້ບໍ່ອົກປານໃດ ດຽວນີ້ເກີດ ເກີດຄວາມອຸກຂຶ້ນມາແລ້ວ ຄຶດເດ້ຊັ້ນ. ເລີ່ມຊິໄປບໍ່ໄດ້ແລ້ວເນາະ. ເຮົາກໍເລີ່ມເຖົ້າແລ້ວ 60 70 ແລ້ວ ຄຶດອຸກຄຶດອັງແລ້ວບັດນີ້. ຕະກີ້ຊັ້ນເຈົ້າມີເຫື່ອມີແຮງຢູ່ ຄັນຫຼານດ່າປຸບໄປເຮັດວຽກເຮັດງານຢູ່ຫັ້ນຢູ່ນີ້ ອັນນີ້ມັນກໍໄປບໍ່ໄດ້ແລ້ວ. ມັນກໍມີແຕ່ຄຶດແຫຼະບັດນີ້ ຄຶດອຸກຄຶດອັງໄປແລ້ວ ເຫິງໄປເຫິງມາກໍຊິເປັນເຈັບເປັນໂອຍນຳລູກນຳຫຼານ. ມີແຕ່ຟັງເອົາເດີ ນ້ອງເດືອນນ້ອງດາວເຈົ້າ ໃຫຍ່ມາແລ້ວບໍ່ໃຫ້ເປັນຄືພໍ່ໄດ໋ເນາະ. ໃຫ້ຕັ້ງໃຈເອົາເບິ່ງນີ້ແຫຼະນີ້ ທາງແມ່ຕູ້ລາວລ້ຽງເຈົ້າມາແຕ່ນ້ອຍໆພຸ້ນ ໃຫ້ຕັ້ງໃຈເອົາພີ່ນ້ອງເອີຍ ໃຫ້ຮຸ່ງຄືເດືອນຄືດາວໄດ໋ເນາະ. ສົມຊື່ ມີທັງເດືອນມີທັງດາວ ໃຫ້ຮຸ່ງໃຫ້ແຈ້ງເດ້. ຊື່ແຫຼະ ຊື່ກໍແມ່ນຂອງຕ່ຳເນາະ. ທັງເດືອນທັງດາວ ຊື່ດາວ ໃຫ້ຮຸ່ງຄືເດືອນຄືດາວໄດ໋ເນາະ ບໍ່ໃຫ້ມືດໃນນີ້ໄດ໋ນີ້. ຕັ້ງໃຈເອົາໃຫຍ່ມາ ຫາເງິນຫາຄຳເກັ່ງໆເນາະ. ອັນວ່າເປີດລູກຢູ່ນຳແມ່ ມັນບໍ່ມີເຂົ້າກິນ ມັນກົບມາຫາພໍ່ ກົບມາຫາກິນນຳພໍ່. ຄັນພໍ່ບໍ່ມີ ປົບໄປຫາແມ່ ຈັກຊິປົບໄປ ເປັນຄົນເທົ່າກັນ. ປົບຫາໃຜ ໃຜກໍຄືກັນ. ມື້ເຊົ້ານີ້ປົບເມືອຫາແມ່ ແມ່ກໍບໍ່ໄດ້ໜຶ້ງເຂົ້າ. ອໍ ແມ່ກໍປົບອອກມາພີ້ ຍ່າກໍບໍ່ໄດ້ໜຶ້ງເຂົ້າ ຍ່າກໍໄປຊື້ໝີ່ສູ່ກິນເຊົ້ານີ້. ເອົາໜຶ້ງຈັ່ງໃດເນາະ ເຂົ້າສານໄດ້ຊະ ພໍມີຢູ່ບໍ່ຕອນນີ້ແມ່ຕູ້? ເຂົ້າສານກໍແບບວ່າໄປຫາ ຫາຂໍເຮືອນໝູ່ແລ້ວມາຕອນເຊົ້າແລ້ວບໍ່ທັນໜຶ້ງ. ຂໍໃຊ້ວ່າໄປຂໍເຮືອນໝູ່ແລ້ວມາ ມາໄວ້ເນາະ. ຂໍເຮືອນລະກຳ ເຮືອນລະຖ້ວຍເນາະ ໝູ່ໃຫ້ສ່ຳໃດກໍເອົາ. ສ່ວນນັ້ນກໍມາແມ່ນແຫຼະ. ມາແລ້ວກໍຊ່ວຍໄປເພັນຈັ່ງໃດ ພໍແລ້ວຈຶ່ງໄດ້ກິນເຂົ້ານີ້. ໂດຍ ກິນໝີ່ເຊົ້ານີ້ ກິນແຕ່ໝີ່. ເຫັນຢູ່ພີ່ນ້ອງ ແມ່ຕູ້ເພິ່ນໄປຫາເລາະບ້ານມື້ເຊົ້ານີ້ກໍໄດ້ ຫາຂໍເຂົ້າປັ້ນນຳໝູ່ເນາະ. ກັນຕອນແລງກັນ ມາລ້ຽງຫຼານເພິ່ນເຮັດ ກໍມານອນໄປແລ້ວ ໝູ່ຄືຜູ້ປ້າແລ້ວກໍລູກຫຼານຮ້ອງກິນແລ້ວກິນອີ່ມແລ້ວກໍແລ້ວໄປ. ຫຼານກໍຈະຊິກິນຫຍັງລະຢູ່ເຮືອນ. ຄັນວ່າຂໍເຂົ້າສານແລ້ວໄຄແນ່ ບໍ່ໄດ້ມາສູ່ຫຼານກິນ. ອັນນີ້ຕອນທ່ຽງພຸ້ນແຫຼະຈະໄດ້ໜຶ້ງ ຈຶ່ງຈະໄດ້ກິນເຂົ້າ. ຂອງໄປຫາເຊົ້ານີ້ກໍມາ ມາແລ້ວກໍບໍ່ທັນໄດ້ໃນ ກໍບໍ່ທັນໄດ້ໜຶ້ງ ກິນໝີ່ໄປ. ຖືກຄັນມີເງິນກໍໄຄກິນໝີ່ກໍໄດ້ ເຮົາຊື້ໝີ່ລວກກິນຕັ້ງເຂົ້າກໍໄດ້. ບັດບໍ່ມີເງິນເຈົ້າຈະເຮັດແນວໃດ? ຊື້ໝີ່ກິນຕັ້ງເຂົ້ານີ້ອີ່ມຢູ່ບໍ່ລະ? ມັນບໍ່ອີ່ມ ແບບວ່າຊົ່ວຄາວ ກິນເນາະ ກິນພໍອົດ. ພໍອົດໄດ້ ແຕ່ບໍ່ອີ່ມຄືເຂົ້າ. ແມ່ນຫັ້ນແຫຼະເນາະ ບໍ່ອີ່ມຄືເຂົ້າ ແຕ່ກໍກິນພໍຢູ່ໄດ້ເນາະ. ພໍບໍ່ຕາຍ ເວົ້າຄືຄຳ ຂໍອະນຸຍາດນຳພີ່ນ້ອງເອີຍເນາະ. ພໍກິນພໍອົດໄດ້ເນາະ. ກິນພໍອົດໄດ້ ກິນພໍ ນັ້ນແຫຼະພີ່ນ້ອງເອີຍເນາະ ພໍເຈັບກະເພາະນີ້ແຫຼະໄປ. ເລື່ອງວ່າບໍ່ອີ່ມນີ້ບໍ່ອີ່ມດອກ ມັນຕ້ອງຢາກເຂົ້າຢູ່ຫັ້ນ. ຄັນປັ້ນໜຶ່ງກະກິນເຂົ້າກະມີແຮງ. ໂດຍ ກໍມື້ເຊົ້ານີ້ປ້ານະກະຈົກເອົານຳເຂົ້າເດ້ ຊ່ຳນີ້ ກະປ້າກິນເລີຍເດ້ ຫຼານກະບໍ່ໄດ້ກິນ. ໂດຍ ຫຼານກິນໝີ່ ປ້າກິນແດ່ ຍ່າຄືກະກິນເຂົ້າປັ້ນອັນນັ້ນແລ້ວ. ຊີວິດມັນອາພັບຂະໜາດ ແນວໃດເນາະ. ເຂົາໃຜອາພັບກໍບໍ່ເຮົາຂ້ອຍ. ແມ່ນ ນ້ອງຫຼ້າ ຂ້ອຍເປັນຫຍັງຈະບອກວ່າ ໜຶ່ງມາບໍ່ມີລູກ. ບໍ່ມີລູກ ບໍ່ມີລູກ ຄົນບໍ່ມີລູກນີ້ອາພັບຂະໜາດ. ໂດຍ ໃຜທຸກກໍຢ່າ ໝູ່ກໍທຸກຄືກັນ ຫາກບໍ່ອາພັບຄືຂ້ອຍ. ຂ້ອຍນີ້ບໍ່ມີລູກ ມັນບໍ່ມີບ່ອນເພິ່ງ. ເຂົາມັນມີລູກທຸກຢູ່ ເຂົາກໍໄດ້ທຸກຢູ່ ຫາກເຂົາມີລູກ ມີລູກເບິ່ງແຍງເນາະ. ເຂົາມີລູກ ເຂົາມີຜົວ ເຂົາ ອັນນີ້ເຈົ້າປັດ ຜົວເຈົ້າກໍຕາຍແລ້ວ ເຖົ້າແລ້ວ. ໜຶ່ງ ອັນສອງມາກະ ລູກເຈົ້າກໍບໍ່ມີ ເຈົ້າຊິເພິ່ງໃຜບາດນີ້? ຄັນຢາກກິນນ້ຳເຈົ້າບໍ່ໄປເອງ ກໍບໍ່ມີຜູ້ຕັກໃຫ້. ອ້າວ ແນວນັ້ນແຫຼະ ຟັງເອົາໄດ໋ເດືອນດາວເອີຍ ເຈົ້າ ຟັງເອົາ ທາງແມ່ຕູ້ລາວເບິ່ງເຈົ້າ ເຈົ້າກໍຕ້ອງເບິ່ງລາວນຳເດີ ລາວກໍເລີ່ມເຖົ້າຂຶ້ນນັບມື້ແລ້ວ ນັບມື້ແລ້ວ. ປີນີ້ຊ່ຳນີ້ ປີໜ້າຍັງກວ່ານີ້. ປີນີ້ພໍແບບວ່າຍ່າງໄປຫັ້ນໄປນີ້ໄດ້. ແຕ່ຕານີ້ບໍ່ເຫັນຮຸ່ງແລ້ວ ຊິໄປຫາໜໍ່ໄມ້ນະ ຍັງມາແກງສູ່ຫຼານກິນ ຫາບໍ່ໄດ້ແລ້ວ ບໍ່ເຫັນຮຸ່ງ. ພໍໄດ້ຍ່າງໄປນຳທາງນີ້ເຫັນຢູ່ ຫາກຄັນມັນແດດຫຼາຍແລ້ວກໍບໍ່ເຫັນ ມັນມືດ ລາຍຕາແລ້ວເນາະ. ມັນແດດ ລາຍຕາ ບໍ່ໄດ້ແລ້ວ ນັບມື້ແລ້ວ ປີນີ້ກວ່າປີກາຍນີ້ ປີກາຍນີ້ຍັງພໍໄປໄດ້ ລົກກ້າຢູ່ເນາະ ໄປໄດ້. ພໍລົກກ້ານຳແມ່ນາໄດ້ຢູ່ ບໍ່ໄດ້ແລ້ວປີນີ້ ປີນີ້ບໍ່ໄດ້. ແຕ່ໝູ່ຊວນໄປທຳງານ ໄປດຳນາບ້ານນັ້ນບ້ານນີ້ ໄປ ໄປບໍ່ໄດ້ແລ້ວ ໄປບ້ານອື່ນໄປບໍ່ໄດ້ແລ້ວ ໄປບໍ່ລອດແລ້ວ ມັນເມື່ອຍ. ທາງນ້ອງດາວເດ້ ເຄີຍໄປຢູ່ບໍ່ ຮັບຈ້າງນຳເພິ່ນ? ເຄີຍ. ເຄີຍເນາະ ຄຳຫາກໍບໍ່ໄດ້ອີກພີ່ນ້ອງເອີຍ. ຈັ່ງໃດຊື້ເຄື່ອງນຸ່ງເນາະ ເພິ່ນກໍໄດ້ ເຄື່ອງນຸ່ງເສື້ອຜ້າໜ້າແພກໍຍັງ ເທົ່າທີ່ເຫັນແຫຼະພີ່ນ້ອງເອີຍເນາະ ນ້ອງໆເພິ່ນກໍໄດ້ ຈັກຊິເອົາເງິນໃສຊື້ເຄື່ອງເນາະ ຈັກອັນໃດຊື້ເຂົ້າກິນແດ່ພີ່ນ້ອງ ເສື້ອຜ້າໜ້າແພກໍຈັກຊິເອົາໃສ. ມີແຕ່ຂໍນຸ່ງກໍຕຸກຕັບໄປໄປລະແລ້ວ. ອັນເລື່ອງວ່າຊິຊື້ເຄື່ອງນຸ່ງນີ້ບໍ່ມີ ບໍ່ມີເງິນ ຄັນໄດ້ເງິນມາໄປຊື້ເຂົ້າກິນ ບໍ່ຊື້ເຈົ້າບັດມີເງິນ ເຈົ້າບັດໄປຫາ ໄປຫາຢູ່ໃສ ຈັ່ງບໍ່ມີ ບໍ່ມີແນວຫາ. ໂດຍ. ໄປຈະຫາກໍມີຂອງຝາກມີຫຍັງໄປຫາໃນບ້ານເຮົາກໍພໍໄດ້ກິນ. ຈະມີ ຈະບໍ່ມີບາດນີ້ ຕັດຕີນກໍເຈັບ ຕັດມືກໍເຈັບ ຈະເອົາຫຍັງໄປຫາ ມີແຕ່ນັ່ງຫິວຕົວເອງຜູ້ດຽວນີ້ແຫຼະ. ເນາະ. ຊ່ວງໜຶ່ງກໍຍັງໄປວຽງໄດ້ ຊ່ວງນີ້ໄປບໍ່ໄດ້ ຍ້ອນໄປຫາເຂົ້າຫານ້ຳສູ່ຫຼານກິນ. ໃນຊ່ວງນີ້ແຫຼະໄປບໍ່ໄດ້ແລ້ວ. ເລີ່ມຈະໄປບໍ່ໄດ້ແລ້ວເນາະ. ເລີ່ມຈະໄປບໍ່ໄດ້ແລ້ວ. ກໍຄືວ່າ ອັນບຸນໝູ່ກໍສະອອນຢູ່ ຄືບຸນຈານ ກໍສະອອນບຸນເຂົາ ບຸນໃຜບຸນມັນ ມື້ບຸນ ຄືອັນນາງແຕງອ່ອນ ກໍສະອອນຢູ່ ສະອອນບຸນເຂົາ ມາຄິດເບິ່ງ ນອນຄິດເບິ່ງ ເຂົາຄືວ່າບໍ່ໄດ້ທຳບຸນລົງວັດລົງວາ ເຂົາຄືມີບຸນ ອັນນີ້ຄືວ່າບໍ່ໄດ້ປະບໍ່ໄດ້ ອັນນີ້ເຮັດນຳໝູ່ຢູ່ ໃຜບຸນໃຜສິນ ໃຜວັດໃຜວາ ຄືບໍ່ມີບຸນ ບຸນທີ່ເຮົາທຳນີ້ ຄືມັນໄປໃສຈັ່ງບໍ່ມີວ່າ ບັດເວລາເຮົາທຸກເຮົາຍາກນັ້ນນີ້ ມີຜູ້ຢາກຊ່ວຍເຫຼືອແລ້ວມັນບໍ່ມີຫັ້ນນະ. ມີສຳພາດແບບນີ້ແບບນັ້ນແບບນີ້ ທີ່ຄົນຊ່ວຍເຫຼືອ ເພາະວ່າເຮົາທຸກຍາກ ມີຢູ່ມີກິນ ແລ້ວບໍ່ມີບຸນຫັ້ນນະ ແລະບຸນທີ່ເຮົາທຳແລ້ວມັນໄປຢູ່ໃສ? ແຕ່ວ່າຄິດຕົວນີ້ແຫຼະ ໂອ້ຍ ແຕງອ່ອນເອີຍວ່າ ກູບໍ່ໄດ້ສະອອນຫຍັງ ກູສະອອນບຸນມຶງ. ບຸນລາວແຕ່ກີ້ນະ ລາວເຮັດຕັ້ງແຕ່ກີ້. ນັ້ນແຫຼະ ຈັ່ງວ່າ ເຈົ້າກໍເຮັດໄປ ຊາດນີ້ກໍໄດ້ ບຸນເຂົາແຕ່ກີ້ເດ້ເນາະ. ຈອນເຫັນບໍ່ ນາງແຕງອ່ອນ ກິນແລ້ວປະມ້ຽນຖ້ວຍບ່ວງບໍ່ລ້າງ ບາດບອດມາບັດລ້າງເອົາແບບໃຫ້ເບິ່ງ ເຮັດແບບນີ້ແບບນີ້ຫັ້ນ ກໍຍັງວ່າມີບຸນເຂົາ. ຜູ້ເບິ່ງຜູ້ແຍງເນາະ ຊື້ເຂົ້າຊື້ນ້ຳ ຜູ້ແຍງ ໂຕຄັນວ່າໄປທາງໃດ ໂດຍເຈົ້າ ບໍ່ມີວ່າຂ້ອຍເຈົ້າ ກໍບໍ່ມີບຸນ. ໂດຍ. ຄັນໄປເວົ້ານຳຍາຄູຈາຄືກັນ ຄັນມາຍົກມືຂຶ້ນ ຍໍມືຂຶ້ນເວົ້ານຳຍາຄູບໍ່ໄດ້ ຢ້ານວ່າ ໂດຍ ຫາກບໍ່ມີບຸນ ມາເຮັດຕົວນີ້ ບໍ່ມີຜູ້ຊ່ວຍ. ໄປຕອນນັ້ນນະ ໄປວຽງຈັນຄືກັນ ຄືຊິແມ່ນພວກອັນເຂົາຢາກຊ່ວຍເຫຼືອນີ້ແຫຼະ ມີລົດຕູ້ສີຂາວ ແລ້ວຈອດວ່າ ມາຮ້ອງ ຕ້ອງໄປຮ້ອງໃສ່ປ້າສຳລານ ປ້າສຳລານແລ່ນເລີຍ ໂຕແລ່ນນຳ ອ້າວ ໃຫ້ເຂົາຊ່ວຍເຫຼືອ ບັດມີຜູ້ຢາກຊ່ວຍເຫຼືອ ບັດພາກັນແລ່ນ ຢ້ານລົດບໍ່? ຢ້ານ ຢ້ານລົດ ບັດ ແລ້ວເຂົາຢືນຢູ່ ແລ້ວເຂົາຈອດຕາມ ຕູ້ ແລ່ນຫຍັງກີ້ນີ້ວະ? ກໍເພິ່ນບໍ່ຍອມເສຍປຽບ ບໍ່ເວົ້າວ່າແລ່ນ ໂອ້ຍ ແມ່ນີ້ກໍບໍ່ໄດ້ຢ້ານດອກ ຢ້ານໝູ່ໄປປະ ແມ່ບໍ່ໄດ້ຢ້ານລູກດອກວ່າ ຢ້ານໝູ່ໄປປະ ເຫັນໝູ່ແລ່ນ ແລ່ນໄປເລີຍ ແມ່ກໍເລີຍໄລ່ນຳໝູ່ເລີຍວ່າ ຢ້ານບໍ່ທັນເຂົາວ່າ. ກໍຈອດເລີຍ ແລ້ວກໍເພິ່ນກໍເອົາເງິນໃຫ້ສີ່ຄົນ ເພິ່ນກໍໃຫ້ເງິນ 400,000. ຄັນແມ່ນສອງຄົນຢູ່ຫັ້ນກໍເພິ່ນຊິໃຫ້ກວ່າຫັ້ນຢູ່ ຢ້ານຈະໄດ້ຢູ່ຜູ້ 200,000. ຄົບເບິດຕິ. ເປັນຊາດ ປານນັ້ນແທ້ນະ ໂອ້ຍ ແມ່ເຂົ້າໄປມີຄົນຊ່ວຍເຫຼືອ ພວກໄປຂໍທານ ບັດໂຕໄປບໍ່ມີ ນີ້ເຂົາຢາກຊ່ວຍເຫຼືອ ໂຕບໍ່ຕົກ ໂຕບໍ່ແລ່ນ ເຮັດໄດ້ຈະມີ ມັນບໍ່ມີ. ຍັງໄດ້ນ້ອງລັນ ຟັງຢູ່ບໍ່ ແມ່ຕູ້ເລົ່າສູ່ຟັງນະ. ອັນບ້ານແຖວບ້ານ ອັນນີ້ຫວາ ບ້ານກະລາງ ໄກເດ້ ທາງຈຳພອນພຸ້ນ ໄກໆ ທາງເມືອງຈຳພອນພຸ້ນ. ໂອ້ ທາງຈຳພອນ ທາງຫຼັກ 35 ໄກຫຼັກ 35 ເມືອງ ໄກ ຈຳພອນ ທ່ານາກັບຈານບໍ່ນະ? ບໍ່ ທາງຫຼັກ 35 ບ້ານຫຍັງອັນນັ້ນ? ບ້ານກະລາງ. ບ້ານກະລາງ. ທາງເຮົາໄກ. ຈະມາແຕ່ງງານແຕ່ເຫິງແລ້ວບໍ່? ຄືບໍ່ເຫັນຮູ້ຈັກ. ຍັງບໍ່ໄດ້ແຕ່ງ. ຂໍຊື່ໆ. ຂໍ ປີໜ້າປີໃນພຸ້ນແຫຼະ ຄັນມີເງິນ ຄັນມີເງິນມີຄຳ. ເອີຍ ເອົາກັນແລ້ວຮັກແພງກັນ. ໂດຍ. ທຸກເລີ່ມມີກັບຜົວເຮົານີ້ແລ້ວ ຄັນຮັ່ງກໍແມ່ນຜົວໝູ່ ຄັນທຸກເປັນຜົວເຮົາ ກໍວາດສະໜາເຮົາເນາະ ເປັນຜົວເປັນເມຍກັນ. ໂດຍ ເຮັດໄດ້. ເອົາຊະ ນ້ອງລັນ ອອກໄປເອົານີ້ແດ່ ເອົາຂອງມາຝາກແມ່ຕູ້ແດ່ ຂອງຝາກຂອງຕ້ອນເພິ່ນ. ນີ້ ສາທຸ. ບໍ່ມີຫຍັງແມ່ຕູ້ເອີຍ ອັນນີ້ກະລູກຫຼານກະເອົາເຂົ້າສານມາໃຫ້ ໂດຍ ພໍໄດ້ມາແລງ. ແມ່ນໆ ສາທຸ ໂຕນີ້ແຫຼະ ໂຕນີ້ແຫຼະ ມັນຈະດີ ດີແນວໃດ ເພາະວ່າແມ່ຕູ້ນີ້ຍັງບໍ່ທັນໄດ້ກິນເຂົ້າຊ້ຳ. ໂດຍ ກໍພໍດີໄດ້ມາຕອນແລງ ໂດຍ ໄດ້ເຂົ້ານີ້ກໍໄດ້ແນວອື່ນເລີຍ. ໂດຍ ໜຶ່ງເຂົ້າ ສອງນ້ຳ ເຫັນບໍ່ ທາງວຽງຈັນນີ້ເຂົາແລ່ນນະ ຕູ້ເອີຍ ຕູ້ ກິນນ້ຳເຢັນນະຕູ້ເດີ ສາທຸ ລູກຫຼານ ມາລາທານນ້ຳແດ່ ໄດ້ບຸນກວ່າໝູ່ເດີວ່າ. ໂດຍ. ອັນນີ້ຄືກັນນະ. ເອົາໃຫ້ແມ່ຕູ້ໄວ້ ເຂົ້າສານພໍໄດ້ມາແລງ. ທານກໍແລ້ວ ໄຫຼມາຄືເກົ່າເດີ ໂດຍ ເດີ ທານມາເຊົ້າວ່າໄຫຼເຂົ້າມາແລງ. ສາທຸ ເອົາ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຈະນີ້ຈະໄປໃຫ້ຮັ່ງໃຫ້ມີ ໃຫ້ຮັ່ງໃຫ້ມີ ຈະໄດ້ໄປ. ເອົາເດີ ບັດນີ້ນະ ປະຕູ ປະຕູເອີຍເນາະ ທາງແມ່ຕູ້ ພີ່ນ້ອງ ນ້ອງຫຼ້າກໍຊິພາອອກໄປນາແດ່ ພີ່ນ້ອງເນາະ ດຽວຊິເລາະເບິ່ງເຮືອນຈັກໜ້ອຍ ແລ້ວກໍຊິອອກໄປນາພຸ້ນແຫຼະ ນີ້ກໍໄດ້ ເບິ່ງງົວເບິ່ງຄວາຍ. ໄປ ນ້ອງດາວ ນ້ອງເດືອນ ຊວນອ້າຍເລາະເບິ່ງແດ່ ໄປ. ໄປເລາະເບິ່ງເຮືອນເຮົາ ໄປ. ເລາະເບິ່ງເຮືອນໄປ. ໄປທາງໃດກໍໄດ້ ໄປທາງພີ້. ໄປພີ້ກໍໄດ້. ໄປພີ້ກໍໄດ້ ດຳແລ້ວບໍ່? ນັ້ນນະ ຍັງ ຍັງບໍ່ໄດ້ດຳ. ດຳແລ້ວຈ້າງເດີ ຈ້າງເດີ ແມ່ຕູ້ຊິໄປດຳນີ້. ໂອ້ຍ ຊິດຳໄຫວຢູ່ບໍ່ແມ່ຕູ້? ຊິໄປດຳ ພໍໄດ້ມີເງິນຊື້ເຂົ້າກິນແດ່. ອໍ ໂອເຄ ໂອເຄ ໃຫ້ນ້ອງດາວນ້ອງເດືອນໄປນຳເດີ. ໂດຍ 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 ກັບປີກາຍນີ້ກໍໄປເດ້ ນ້ອງເດືອນນ້ອງດາວກໍໄດ້. ຖ້າເຂົ້າຍັງໄດ້ກໍເລາະວົງເຮືອນພຸ້ນ. ໂດຍ ເຂົ້າເບິ່ງທາງໃນກ່ອນ. ໄປ ອອກໄປທາງເທິງຫົວລູກ. ຖືວ່າອັນນີ້ຢູ່ ພີ່ນ້ອງ ກວ້າງຢູ່ເນາະ ບ່ອນຢູ່ບ່ອນເຊົາເພິ່ນ ທາງໄປເຂົາ ເບິ່ງເດີ ຕຳໄມ້ໄດ໋ ຈຳມັນຈະຈັບກ້ອງຢູ່. ອັນນີ້ບ່ອນໜຶ້ງເຂົ້າບໍ່ເນາະ? ບ່ອນໜຶ້ງເຂົ້ານ້ຳເພິ່ນ ນີ້ ນີ້. ເອົາເບິ່ງຫົວເພິ່ນເນາະ. ຈັບຊອກອີ່ຫຍັງເນາະ? ຫາເບິ່ງເດ້ ກະໂປກອີ່ຫຍັງເບິ່ງເດ້. ເຮັດກິນຫຍັງນີ້? ຕົ້ມເຫັດຢາ. ຕົ້ມນ້ຳກິນນີ້ແລ້ວ. ຕົ້ມນ້ຳແມ່ຕູ້ບໍ່? ໃຜກິນນ້ຳຕົ້ມ? ແມ່ຕູ້ເພິ່ນບໍ່? ແມ່ຕູ້ຊໍເພິ່ນ. ແມ່ຕູ້ນີ້ແຫຼະ ນ້ຳຄົນເລີຍຕົ້ມກິນ. ດິນເພິ່ນ ຄ່າຫົວນີ້ບໍ່ເນາະ? ແມ່ນແລ້ວເນາະ ຫົວນີ້ລະດິນ. ມາດູກ້ອງມາ ຈັບນີ້ ປະ ໂຊນາຍຍ່າງເລີຍປະ ເບິ່ງເດີ ຢ້ານແຕນຕອດເດີ ປົບບໍ່ໄດ້ທັນເລີຍນະ. ນີ້ພີ່ນ້ອງນີ້ ເວລາຝົນຕົກນີ້ກໍ ໂອ້ຍເນາະ ຄືຊິປຽກໄປເລີຍເນາະ. ມາ ມາ ອ້າຍຖ່າຍຮູບໃນບາດໜຶ່ງໄວ້ ມາຢືນຂ້າງກັນໄວ້ ກັບທາງນັ້ນ ນ້ອງດາວນີ້ ຢູ່ບັງນີ້ ດຽວຈະຖ່າຍຮູບປິ່ນໄປເຮືອນພຸ້ນແຫຼະ ເຮືອນຢູ່ຂ້າງກັນເດີ. ນົບມື ນົບມື ນົບມືເບິດສອງຄົນເດີ. ໜຶ່ງ ສອງ ແນມກ້ອງລະ ຢ່າກ້ອງລະ ໜຶ່ງ ສອງ ໂອເຄ ໄປ ດຽວອ້າຍຂໍໂຕໄປກ່ອນນະ ບັດນີ້ໄປນາກ່ອນ. ໂດຍ. ໄປນາກ່ອນ ພີ່ນ້ອງເອີຍ. ຟືນໄຟຟ້າເດ້ຊະ ໃຊ້ບໍ່ໄດ້ ມີໄຟຢູ່ບໍ່ເນາະ? ມີ ໄຟແສງອາທິດ. ໃຊ້ໄຟແສງອາທິດບໍ່? ໂດຍ. ຫຼັກໄຟໂຕນີ້ໄດ້ຊະ ບໍ່ໄດ້ນີ້ ຄືຢູ່ກາງເຮືອນເລີຍນີ້. ຂອງເຂົາ. ຂອງເຂົາ? ໂດຍ. ເອົ້າ ຄືຕັ້ງຢູ່ກາງເຮືອນ? ຮະ ນຶກວ່າທາງອັນນ້ອງຫາກໍມາປູກເຮືອນໃຊ່ບໍ່? ໂດຍ. ຫຼັກໄຟເພິ່ນ ເພິ່ນຄືມາຕັ້ງໃສ່ເຮືອນຊະ ຄືຕັ້ງໃສ່ດິນໝູ່ ຄືຕັ້ງແຄມທາງພຸ້ນ. ມັນເປັນເດີ່ນຫຼັກສາຍໄຟເນາະ. ໂດຍ. ເປັນຫຼັກໄຟຕໍ່ມາແຕ່ໃສຊື່ໆ. ໄປ ດຽວອ້າຍໄປພີ້ກ່ອນປະ ອ້າຍຊິເມືອໄດ້ບັດນີ້ໄດ້ ອອກໄປນາກ່ອນ ພີ່ນ້ອງເອີຍ ຟ້າວໄປນາ. ນີ້ແຫຼະເຮືອນ. ຍັງບໍ່ມີຄົນຈ້າງດຳນາ ຝົນບໍ່ຕົກ. ດຳນາແລ້ວລະບໍ່ທາງບ້ານບໍ່? ຍັງ ເຮົາກໍຫວ່ານ ແນ່ ຄືກັນເນາະ. ເຂົ້າອັນນັ້ນໄດ້ແມ່ຕູ້ ເກັບນຳແມ່ຕູ້ເອີຍ. ເຮົາ ຮົາກໍຍັງໄດ້ເກັບຄູ່ມື້ເນາະ. ນ້ອງລັນ ມັນເປັນເຂົ້າຈັກ ມັນເມັດດຳໆນະ. ພໍເຫັນຮຸ່ງຢູ່ບໍ່ເກັບກະ? ເອີ ຄັນເມັດດຳນີ້ກໍເຫັນຢູ່ນີ້. ເອີ ເມັດແດງກໍບໍ່ເຫັນເນາະ. ມັນສີອັນນີ້ ແດງກໍເຫັນໂລນີ້ ເຫັນຢູ່ເນາະ. ເອີ ເຫັນຢູ່. ເອີ ເຂົ້າກໍໄດ້ພີ່ນ້ອງ ມັນມີເມັດປົນດຳໆນຳ. ມັນເຂົ້າຕົກຮຳເດ້ ເຮົາກໍໄດ້. ອ້າວ ເຂົ້າຕົກຮຳ. ຕັກມາໃຫ້ທາງແມ່ຕູ້ເພິ່ນ ພີ່ນ້ອງ ພໍໄດ້ມາສາມຖ້ວຍ ສາມຖ້ວຍ ສາມຖ້ວຍປາຍໆນີ້ແຫຼະເນາະ. ພໍໃຫ້ເພິ່ນໄດ້ມາ ເພິ່ນຊິກຸ້ມຫຼາຍຄາບຢູ່ດອກເນາະ. ມາແລງນີ້ ໄດ້ຢູ່ດອກຄາບສອງຄາບເນາະ. ເອີ ໄດ້ຢູ່ສາມຄາບ. ໄດ້ຢູ່ ນີ້ກໍ ອັນນີ້ກໍຄາບປາຍ ອັນນີ້ກໍຄາບປາຍ ໂດຍ ໄດ້ຢູ່ສາມຄາບ. ເອົາໄດ້ນ້ອງເດືອນນ້ອງດາວບາດນີ້. ອ້າຍຂໍໄປກ່ອນບາດນີ້ ອອກໄປນາກ່ອນ. ດຽວວັນນັ້ນວ່າງໆມາຢ້ຽມເບິ່ງໃໝ່. ໂດຍ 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 ໂດຍ. ໄປ ເພິ່ນໄປ. ໂດຍ ຂອບໃຈຫຼາຍໆ ໄປ. ໂດຍ ໂດຍ ສາທຸ ສາທຸ. ໄປ ໃສ່ພີ່ນ້ອງເອີຍເນາະ. ດຽວຊວນນ້ອງລັນເພິ່ນກັບອອກໄປນາກ່ອນ. ເອີ ລືມຖາມແມ່ຕູ້ ແມ່ຕູ້ ແຖວນີ້ມີຄົນລ້ຽງແບ້ບໍ່? ແບ້ ແບ້ແມ່ກ້ວຍນີ້ເດ້. ຮະ? ແບ້ແມ່ກ້ວຍ ຫຼັງບ້ານນີ້ບໍ່? ແຖວນີ້ບໍ່? ເອີ ມັນເຮືອນພໍ່ບັກອ້າຍ ເຮືອນຫຼັງນ້ອຍ. ເອີ ແບ້ເຮົາບໍ່ເຫັນເດ້ ເທື່ອແບ້ເຮົາໄປປົນຢູ່ ດຽວເຮົາໄປເບິ່ງກ່ອນ. ມີແມ່ໜຶ່ງເນາະ ແມ່ໜຶ່ງລະສອງແມ່ນີ້ແຫຼະ ແບ້ເຂົາຫັ້ນ. ເອີ ແບ້ແມ່ເບິດບໍ່? ແບ້ເຮົາແບ້ເຖິກບໍ່ເຫັນນະ. ແບ້ເຖິກແບ້ໃຫຍ່ໃດ ເຖິກຂາວ ໂອ້ຍ ເພຍກາງຂາໄປແຫຼະ. ເຫັນເຂົາມາໄລ່ເອົາແຖວນີ້ ແບ້ຫັ້ນ ແບ້ເຮືອນຫຼັງນີ້ ຫຼັງດຽວຫັ້ນແຫຼະ. ໂອເຄ ໂອເຄ ດຽວນ້ອງຫຼ້າຊິໄປເບິ່ງກ່ອນພີ່ນ້ອງເອີຍ. ເບິ່ງແລ້ວກໍບໍ່ເຫັນກໍຊິອອກໄປນາພຸ້ນແຫຼະ. ຄັນເຫັນກໍຊິໄດ້ຖ່າຍຄລິບໃຫ້ FC ເບິ່ງ ຄັນບໍ່ເຫັນສະແດງວ່າບໍ່ມີພີ່ນ້ອງໃນຄລິບນີ້ເນາະ. ໄປຊະ ໂອເຄພີ່ນ້ອງ ສຳລັບຄລິບນີ້ດຽວຊິຂໍຕົວລາໄປກ່ອນເນາະ. ມາຟັງເລື່ອງລາວຂອງແມ່ຕູ້ກໍຖືວ່າ ໂອ້ ພີ່ນ້ອງເນາະ ອາພັບຫຼາຍ ແລ້ວກໍທຸກຍາກລຳບາກຫຼາຍເນາະ. ເບິ່ງແຕ່ເຮືອນແຕ່ຊານພີ່ນ້ອງເນາະ ດິນດອນຕອນຫຍ້າກໍພໍອັນນີ້ຢູ່ພີ່ນ້ອງ ພໍໄດ້ລົມເຮືອນເນາະ. ໄປຊະ ໄປຈັ່ງໃດນ້ອງລັນ? ແດດ ທາງແມ່ຕູ້ເພິ່ນລາວກະສຸດຢູ່ເນາະ. ພີ່ນ້ອງ ສຸດອັນນີ້ຢູ່ພີ່ນ້ອງເອີຍ ໄດ້ລາວເປັນຄົນບໍ່ມີເດ້ຊະພີ່ນ້ອງເອີຍເນາະ. ໄປ ໂອເຄ ສຳລັບຄລິບນີ້ກະຊິຂໍຕົວໄປກ່ອນພີ່ນ້ອງເນາະ. ເອົາ ບາຍບາຍ ທັກທາຍສະບາຍດີເນາະ.